ສະບາຍດີພີ່ນ້ອງໝົດສຸຂູສຸຄົນ. ສະບາຍດີໃໝ່ບອນ. ລູກຄ້າຄົນແລກໄດ໋ນີ້ຫາ. ລູກຄ້າຄົນແລກໄດ໋ໃນອໍໂຕ້ນະ. ແມ່ນ. ອໍໂຕ້ເອີຍ ລູກຄ້າຄົນແລກ. ລູກຄ້າຄົນແລກ. ໂອ້ນກໍກໍ່ໄຟແລ້ວ ອອກມານີ້ຊິຈັດໂຕທີ່ໄປແຈກຢູ່ໂຮງຮຽນກ່ອນເດີພີ່ນ້ອງເດີ. ຮະ? ບໍ່ໄດ້ໄປ ເຮົາເມື່ອຍ ເຮົາໃຫ້ຢູ່ຊ່ອຍເຮົາ. ເມື່ອຍ ເມື່ອຍແລ້ວສະໜ້ອຍເຮົາກໍໄດ້. ໝໍນີ້ພັດບໍ່ຫຼັບບໍ່ນອນເມື່ອຄືນນີ້ ໄຫ້ແອບເຮົາຢູ່. ໃຊ່. ເອົາຕັກລົງມາເລີຍ. ສະບາຍດີເດີພີ່ນ້ອງ ທັງໝົດສຸຂູສຸຄົນເດີ. ຈັກແມ່ນຫຍັງ ອໍໂຕ້ນີ້ກໍໄດ້. ບາບາອີກ. ປີ້ງ ອັນນີ້ຊິເອົາໄປອັນ ເອົາລົດນັ້ນ ແຈກໂຮງຮຽນ ໄປແຈກໂຮງຮຽນ. ໄປໂຮງຮຽນນຳເດີ ເຮົາກະ ໄປໂຮງຮຽນນຳ ໄປຮອບແລງເອົາ. ມີຫຍັງແດ່ມື້ນີ້ແມ່ຄ້າໂອ້ນ? ມີຄືເກົ່າ. ມີຄືເກົ່າ. ຮອດດອກ ລູກຊີ້ນ ນ້ຳຫົວໃຈ. ແມ່ບໍ່ໂຕ້ ຂ້າຄົນທຳອິດບໍ່ໄດ້ຂອງໂລກ. ຕ້ອງໝັ່ນ ພິກໄວໆ ພິກຊ້າບໍ່ໄດ້ ຊ້າມັນໝັກ ໄວແຮງ. ໄມ້ກໍຊິເອົາ ແບບນະ. ບໍ່ຊວນບໍ່? ນີ້ ກິນຕໍ່ ຍ່າງກິນຕໍ່. ເຄິ່ງບໍ່ນະ? ໄປແຈກເດັກໆຢູ່ໂຮງຮຽນ ອັນນ້ອງບອນອັນນີ້ຫາ ພີ່ມາຍເພິ່ນອັນນ່າອຸດໜູນຜູ້ອັນ ໃຫ້ພໍ່ໃຫຍ່ພົງວານນີ້ແຫຼະ ເພິ່ນອຸດໜູນໃຫ້ພໍ່ໃຫຍ່ພົງວານນີ້ແຫຼະພີ່ນ້ອງ. ໄປແຈກເດັກໆຢູ່ໂຮງຮຽນນ້ອງບອນ ແຈກຄົນໃນຫ້ອງເດີພີ່ນ້ອງເດີ ສະເພາະແຕ່ໃນຫ້ອງເດີພີ່ນ້ອງ ສະເພາະເພື່ອນ ສະເພາະເພື່ອນນ້ອງບອນ. ນ້ອງບອນວ່າມີ 32 ຄົນ 32 ໄມ້ລູກຊີ້ນ ແລ້ວກະຮອດດອກກະ 32 ໄມ້ ກະເລີຍຄົນໜຶ່ງໄດ້ໄປສອງໄມ້ ລູກຊີ້ນໄມ້ໜຶ່ງ ຮອດດອກໄມ້ໜຶ່ງ. ນັ່ງຢູ່ເດີ ໄປນັ່ງຢູ່ເດີ ທ້າວອໍໂຕ້ເດີ ຢ່າກວນເດີ. ນີ້ ແລ້ວກໍຊິເອົາໄປສົ່ງພີ່ນ້ອງ. ດຽວໂອ້ນຈັດໂຕຊິເອົາໄປແຈກໂຮງຮຽນ ໄປອັນໝູ່ນ້ອງບອນນີ້ແລ້ວ ແລ້ວກໍມາກໍຈຶ່ງຊິມາຈັດໂຕຂອງພີ່ລ້ຽມຕໍ່. ມາພີ່ນ້ອງ ບັດນີ້ກໍຕຽມເດີພີ່ນ້ອງເອີຍ ຕຽມໄປແຈກເດັກໆພີ່ນ້ອງ. ເອົາແມ່ ເອົາແມ່ ເຂົາຊື້ແລ້ວບໍ່ ເຂົາແຊງນະ ຊື້ແລ້ວ ເອົາແລ້ວລາວເວົ້າ. ເຂົາຊື້ງ່າຍໆ ລາວເວົ້າ ລາວໄປ ລາວເປັນຄົນ ໂອເຄ. ເອື້ອຍໄດ໋ ເອີ້ນເອື້ອຍ ມາຈັດໃສ່ອັນນັ້ນພີ່ນ້ອງເດີ. ເອົາ ກໍດຽວນີ້ແຫຼະ ເອົາໃຫ້ກ່ອນນະ. ໂອ້ຍ ເມື່ອຍເດ້ ເມື່ອຍເດ້ພີ່ນ້ອງເອີຍ ບໍ່ແມ່ນບໍ່ເມື່ອຍໄດ໋ ເມື່ອຍນຳອັນ ໂອ້ ນຳເດັກນ້ອຍນີ້ເມື່ອຍເນາະ ເນາະ. ເຮົາເຫຼືອໃຈໄຫ້ວາກໆ ມື້ເຊົ້ານີ້ ໄຫ້ນຳລູກ. ເຫຼືອໃຈນຳລູກປານນັ້ນ ຈັກສັງຢ່າຊະໜ້ອຍ ຫຼາຍຢ່າງຫຼາຍແນວ. ອັນນີ້ລະເມື່ອຍໄດ້ ຈັດຕຽມກ່ອນເນາະ. ໂອ້ຍ ອັນນີ້ກໍໄດ້ໃຊ້ ມັນກໍຈະປ່ວຍແທ້. ມື້ເຊົ້ານີ້ກະລູກກະ ເອີຍ ຫຍັງ ຢາກໄດ້ເຂົ້າໂຂກກໍໃຫ້ນ້ອງ ໃຫ້ລູກເອົາໃຫ້ນ້ອງຊະ. ເຮັດອັນນີ້ເນາະ ສະໜ້ອຍເນາະ ຄົນລະອັນ ສອງອັນເນາະ. ບັດແຈ່ວເຮົາກໍຕ້ອງ ງວດໃຫ້ເຂົາ ງວດເລີຍເນາະ ງວດໂລດ ມັນບໍ່ໄດ້ເຜັດໂລດເລີຍ ມັນບໍ່ໄດ້ເຜັດປານນັ້ນດອກແຈ່ວ. ເຮົາມາເຮົາຊື້ຊອຍໂລດ ອະນາຄົດອີ່ທ້ອງວ່າຈັ່ງໃດລູກ? ເອີ ນຳແລ້ວແຫຼະ ເອີນະ. ເຮັດຫຍັງເຮົາຟ້າວຟັງເດີລູກເດີ ບັດນີ້ເດີ ຈື່ໄວ້ບັດນີ້ນະ ຊ່ອຍແມ່ ອັນໃດຊ່ວຍແມ່ໄດ້ກໍຊ່ວຍ ອັນໃດຊ່ອຍໄດ້ກໍຊ່ອຍ. ເອົາ ສາລີເດີ ເຮົາເອີຍ ໂດຍ ໂດຍ ຫຼິ້ນໂທລະສັບ ຂຽນແກ້ຢູ່ເອີຍ. ລູກເຮົາບັດຄົນນຳເຮົາ ລູກເຮົາບັດອອກຈາກບ່າວບັດໂທລະສັບ. ເອົາມາຍ່າງໄວ້ລູກ ໄວ້ລູກຊີ້ນຮອດດອກ ເອົາມາຍ່າງໄວ້. ລູກຊີ້ນນີ້ຮອດດອກນະ. ອັນລູກ ອັນເມຍລາວ ມາລາວຊື້ມາແລ້ວ ແຖວນີ້ພຸ້ນ ລູກເມຍລາວບໍ່ມາ ມາແນວນັ້ນແຫຼະ. ເອີ ລາວຊື້ຊອຍ. ຍພີ່ນ້ອງ 46 ໄມ້ 46 ຄົນຊິເຮັດແບບນີ້ເດີພີ່ນ້ອງເດີ ໄປແຈກໃຫ້ຍາຍຫັ້ນເນາະ. ແລ້ວ ແລ້ວ ອັນນີ້ກໍຊິຍ່າງໄວ້ຂາຍຢູ່ນີ້ເນາະພີ່ນ້ອງ. ມາຮອດໂຮງຮຽນນ້ອງບອນແຫຼະ ເອົາອັນນ່າ ຂອງອັນພີ່ອາຍອັນນ່າ ເພິ່ນອຸດໜູນເນາະ ເອົາມາແຈກພີ່ນ້ອງເອີຍ. ເພິ່ນກໍກຳລັງຮຽນຢູ່ພໍດີເລີຍ ອ້ນກໍມາສົ່ງນ້ອງບອນ ນ້ອງບອນມາຮຽນຮອບແລງ. ແລ້ວຈະໃສ່ແຈ່ວໃສ່ຫຍັງນີ້ກະມືຕ່າງຫາກເດີ. ນາລີ ມາສັກຄູ່ຊິເອົາໃຫ້ຕ່າງຫາກ. ນາລີ ລູກອອກມາລູກ ອອກມາ ອອກມາເອົາຕາມຊື່ເດີລູກເດີ. ແລະນັກຮຽນກະ ຄູເປັນມືກ້ອງໃຫ້. ເອົາ ດຽວໄປເອົານຳເພິ່ນ ນົບເອົາລູກ. ເອີ ປິດໜ້າພີ້ ຂອບໃຈເພິ່ນແດ່ລູກ. ຂອບໃຈພີ່ອາຍ ພີ່ອາຍລາວ ໄປແລ້ວ ອຸດໜູນ. ໜຶ່ງ ອອກມາລູກ. ມຸກດາ ອອກມາລູກ. ພອຍ ອອກມາລູກ. ອອກມາບອນ ມາເອົາບອນກໍໄດ້ຄືກັນ ເຮັດຢູ່ໃນຫ້ອງຄືກັນ. ມາເອົາເຂົ້າບອນ ອອກມາເອົາລູກ. ມາແລ້ວກໍຈັບໂລດແຫຼະຫະ. ເອົາບອນແມ່ນັດ ເອົາບອນແມ່ລູກ. ນົບເອົາແດ່ລູກ ນົບເອົາແດ່. ອອກມາອ້ວນ ມິກກີ້ ນົບເອົາລູກ. ເອີ ຢູ່ພີ້ ອອກມາລູກ. ໃສ່ລຸງ ອອກມາລູກ. ບໍ່ລູກ ຂອບໃຈພີ່ອາຍ. ອັນດອກໄວ້ກ່ອນເລີຍ ວ່າໃໝ່ ໜຶ່ງ ສອງ ສາມ. ຊິໃຫ້ຄູເພິ່ນແຈກຕໍ່ເດີພີ່ນ້ອງເດີ ໃຫ້ຄູເພິ່ນແຈກຕໍ່ ຍາຍຕໍ່ ເພາະວ່າອ້ນກໍຊິກັບເມືອແລ້ວ ເພາະວ່າເພິ່ນຍັງຮຽນຢູ່ເນາະ ເຮົາກໍລົບກວນເພິ່ນສ່ຳນີ້ເດີພີ່ນ້ອງເດີ. ໂອເຄ ບາຍບາຍ ຊຸມເຈົ້າ ບາຍບາຍ. ເອົາ ພີ່ນ້ອງ ອ້ນກຳລັງຈາກຊິໄປອັນແຈກລູກຊີ້ນໃຫ້ເດັກໆເດີພີ່ນ້ອງເດີ. ອ້ນກະໄດ້ລົມກັບອັນຄູແລ້ວເດີພີ່ນ້ອງເດີ ຊິກ່ອນຊິເຂົ້າໄປອັນແຈກໃຫ້ເດັກນ້ອຍເນາະ ເພາະວ່າອ້ນກະໄດ້ເວົ້າກັບຄູແລ້ວວ່າ ຂໍຖ່າຍຄລິບໄດ້ບໍ່ໜ້ອຍໜຶ່ງເນາະ ໃຫ້ອັນພີ່ອາຍອັນໄດ້ເຫັນໜ້ອຍໜຶ່ງຫັ້ນນະ ຄວາມໝາຍຂອງອັນອ້ນທີ່ອ້ນເວົ້າກັບຄູເນາະພີ່ນ້ອງເນາະ. ເພິ່ນຢາກໃຫ້ເພິ່ນເຫັນ ເພິ່ນກໍວ່າອ້ນອັນມັນຖືກຊ່ວງໃນໄລຍະທີ່ວ່ານັກຮຽນເຂົາເຈົ້າຮຽນຢູ່ເນາະພີ່ນ້ອງ. ອ້ນກໍເລີຍໄປສົ່ງນ້ອງບອນ ກໍເລີຍອັນເອົາລູກຊີ້ນກັບຮອດດອກນະແຈກໃຫ້ເພິ່ນເລີຍ ເພາະວ່າເຮົາກໍຕ້ອງແຈກຕອນເພິ່ນຮຽນຫັ້ນແຫຼະ ເພາະວ່າເລີກຫຼິ້ນມາກະເພິ່ນຊິຢູ່ຄົນລະທິດລະທາງເນາະພີ່ນ້ອງເນາະ ຄົນລະທິດລະທາງ ກໍຊິໄດ້ໄປນຳໄປອີ່ຫຍັງອີກ ກໍເລີຍຕ້ອງແຈກຕອນຢູ່ໃນຫ້ອງ. ເພິ່ນກໍກຳລັງຮຽນຫັ້ນນະ ໂຮງຮຽນເຂົ້າພໍດີ ອ້ນກໍໄປສົ່ງນ້ອງບອນພໍດີ ກໍເລີຍວ່າຂໍອັນຖ່າຍຄລິບໃຫ້ໜ້ອຍໜຶ່ງ ໃຫ້ອັນຜູ້ໃຫຍ່ໃຈດີທີ່ເພິ່ນອັນອຸດໜູນນີ້ ໃຫ້ເພິ່ນໄດ້ເຫັນເນາະພີ່ນ້ອງເນາະ. ແລ້ວກະຄູກໍວ່າ ເພິ່ນຊິເປັນມືກ້ອງໃຫ້ ຄູເພິ່ນເປັນຄົນຖ່າຍຄລິບໃຫ້ເດີພີ່ນ້ອງເດີ ເພິ່ນເປັນຄົນຖ່າຍຄລິບໃຫ້ ຄູນ້ອງບອນນະພີ່ນ້ອງເອີຍ. ກໍຂອບມຸກຂອບໃຈພີ່ອາຍເນາະພີ່ນ້ອງເນາະ ທີ່ເພິ່ນອຸດໜູນໄປໃຫ້ເດັກໆໄດ້ກິນເດີພີ່ນ້ອງເດີ. ຂອບມຸກຂອບໃຈຫຼາຍເດີພີ່ອາຍເດີ. ອ້ນກະເອີ້ນຊື່ເພິ່ນກະບໍ່ຖືກມື້ເຊົ້ານີ້ ໄປເອີ້ນຊື່ອັນພີ່ມາຍວ່າ ຊື່ເພິ່ນຊື່ອາຍເນາະພີ່ນ້ອງເນາະ. ກໍຂອບພະຄຸນເອື້ອຍເພິ່ນຫຼາຍໆ ອ້ນກໍໄປແຈກໄປຫຍັງໃຫ້ແລ້ວລຽບຮ້ອຍ ເດັກໆກະດີໃຈເນາະພີ່ນ້ອງເນາະ. ຮູ້ສຶກວ່າໜ້າຕາເດັກໆກະຍິ້ມແຍ້ມແຈ່ມໃສ ທີ່ບໍ່ຍິ້ມແຍ້ມແຈ່ມໃສກໍຄືລູກຂອງຂ້ອຍພີ່ນ້ອງ ທ້າວບອນນະ ຄືວ່າໂສກເສົ້າຕະຫຼອດເນາະພີ່ນ້ອງເນາະ. ແບບດີໃຈກັນໂມດນັ້ນ ບໍ່ດີໃຈກະໂມດນັ້ນເນາະພີ່ນ້ອງ. ມື້ເຊົ້ານີ້ຄືກັນ ເຮັດນຳວາວຂະມຸກຂະມຸມ ອັນດຶງວາວ ວາວກຳລັງຊິຂຶ້ນ ແລ້ວບັດນີ້ລົມມັນເຊົາ ບັດນີ້ຫາ ດ່າຮອດລົມ ຮ້າຍຮອດລົມວ່າ ອັນວາວກຳລັງຊິຂຶ້ນ ວ່າ ອັນລົມຫານີ້ວ່າ ດ່າລົມພີ່ນ້ອງ. ອຸ່ນກໍເລີຍວ່າ ເຮັດຫຍັງກໍຊີຣຽສນ້ອງບອນເນາະພີ່ນ້ອງເນາະ. ໄປແຈກມາແລ້ວພີ່ນ້ອງ ກະຄູເພິ່ນກໍເລີຍວ່າ ເອົາ ອັນ ເພິ່ນຊິອັນແຈກໃຫ້ເດັກໆຕໍ່ໃຫ້ ກໍເລີຍມອບໃຫ້ຄູເພິ່ນແຈກໃຫ້ເດັກໆຕໍ່ເດີພີ່ນ້ອງເດີ. ກໍເລີຍແຈກຍັງບໍ່ທົ່ວບໍ່ເຖິງຊ້ຳ ອຸ່ນກໍຍັງຢາຍບໍ່ທົ່ວບໍ່ເຖິງເນາະ. ກໍເລີຍວ່າຄູເພິ່ນວ່າດຽວອັນຊິຢາຍ ເພິ່ນຊິຢາຍໃຫ້ຕໍ່ ເພາະວ່າຕອນນີ້ກໍຍັງ ມັນເປັນທຸກຊ່ວງອັນເພິ່ນກຳລັງຮຽນກຳລັງຫຍັງຫັ້ນນະ. ກໍເລີຍມອບໃຫ້ຄູເພິ່ນ ອຸ່ນກໍປະນ້ຳຈິ້ມໃຫ້ ຢ້ານວ່າມີອັນເດັກໆຜູ້ໃດຢາກຈິ້ມເນາະ ກໍເລີຍໃຫ້ເພິ່ນຈິ້ມ. ໂອເຄພີ່ນ້ອງ ຄລິບນີ້ອຸ່ນກໍຊິໄດ້ລາໄປກ່ອນ ເພາະວ່າອຸ່ນເຂົ້າມານີ້ ເອົານ້ອງອໍໂຕ້ ອໍໂຕ້ລາວຢາກນອນແອບ ຢາກກິນນົມເນາະ ກໍເລີຍວ່າເອົາລາວເຂົ້າມານອນ ອຸ່ນກໍຊິປະ ເພາະວ່າຫ້ອງນອກຫ້ອງນ້ຳອຸ່ນກໍອັດແລ້ວຮຽບຮ້ອຍ ກໍຊິປະໃຫ້ລາວຫັ້ນນອນຢູ່ນີ້ກ່ອນ ແລ້ວອຸ່ນກໍຊິໄປຮັບເອົານ້ອງບອນມາເດີພີ່ນ້ອງເດີ. ຕອນແລງນີ້ນະ ໄປຮັບເອົານ້ອງບອນມາ ແລ້ວກໍໃຫ້ນ້ອງບອນມາເຝົ້ານ້ອງ ມາຢູ່ກັບນ້ອງ. ອຸ່ນກໍຊິອອກໄປຂາຍເຄື່ອງພີ່ນ້ອງ ເພາະວ່າຕອນນີ້ກໍຍັງມີສາວນ້ອຍ ມີເອື້ອຍອຸ່ນ ມີເອື້ອຍມົນແດ່ ຊິພາກັນເຮັດແກງໜໍ່ໄມ້ກິນ. ກໍເລີຍເອົາອັນປະໃຫ້ເພິ່ນດູແລຮ້ານໃຫ້ ກໍເລີຍເອົາອໍໂຕ້ເຂົ້າມານອນຫຼັບແລ້ວດຽວນີ້ພີ່ນ້ອງເອີຍ. ອຸ່ນກໍຊິອອກໄປຂ້າງນອກຕໍ່ ແລ້ວກໍຊິໄປບອກ ແວະບອກເພິ່ນວ່າຝາກຮ້ານອີກແດ່ ຊິໄປຮັບເອົານ້ອງບອນມາ. ໂອເຄພີ່ນ້ອງ ຄລິບນີ້ອຸ່ນກໍລາໄປກ່ອນ ພໍ້ກັນຄລິບໜ້າເດີພີ່ນ້ອງເດີ. ສະບາຍດີພີ່ນ້ອງ ບາຍບາຍ.